ເຈົ້າບໍ່ເຄີຍພໍ້ກໍບໍ່ແມ່ນວ່າມັນຊິບໍ່ມີ. ສະບາຍດີເດີທຸກຄົນ. ຫຼັງຈາກທີ່ລິງລົງຄລິບໄປວ່າເຮັດງານເດືອນໜຶ່ງແຄ່ 20 ມື້ ແລ້ວກໍຢຸດໄປ 10 ມື້, ຫຼາຍຄົນກໍບໍ່ຄ່ອຍເຊື່ອເນາະ ຈັກມັນມີຢູ່ບໍ່ງານແບບນັ້ນ. ສຳລັບຄົນທີ່ເຮັດອາຊີບດຽວກັນ ເຂົາກໍຊິຮູ້ວ່າງານສ່ວນຫຼາຍກໍຊິເປັນແບບນີ້ ຖ້າເປັນງານອາຊີບຕັດຫຍ້າ. ແຕ່ວ່າສຳລັບຄົນອື່ນເພິ່ນກໍບໍ່ຮູ້ຫັ້ນນະທຸກຄົນ, ເພິ່ນກໍວ່າມັນມີຢູ່ບໍ່? ຖ້າມັນມີອີ່ຫຼີ ແລ້ວເຈົ້າໄດ້ຄ່າແຮງຈັ່ງໃດ? ມື້ລະຈັກບາດ? ເດືອນລະຈັກພັນ? ແລະນີ້ກໍຄືບໍ່ຮູ້ອີກໜຶ່ງຢ່າງວ່າອາຊີບຕັດຢາງເຂົາໄດ້ຄ່າແຮງຈັ່ງໃດ? ເປັນລູກຈ້າງສວນຢາງເນາະທຸກຄົນ. ສ່ວນຫຼາຍອາຊີບຕັດຢາງ 99.9% ກໍຄືເປີເຊັນທຸກຄົນ, ບໍ່ໄດ້ເຮັດເປັນມື້, ບໍ່ໄດ້ເຮັດເປັນວັນ, ບໍ່ໄດ້ເຮັດເປັນລາຍເດືອນເນາະ, ຈະເຮັດເປັນເປີເຊັນ. ແຕ່ສຳລັບລາຍມື້ລາຍເດືອນກໍມີຢູ່ ແຕ່ວ່າກໍມີສ່ວນໜ້ອຍ. ສ່ວນຫຼາຍກໍຊິເຮັດເປັນເປີເຊັນຫັ້ນແຫຼະທຸກຄົນ, ບໍ່ວ່າຊິເປັນຢາງນ້ຳ, ຢາງກ້ອນຖ້ວຍ ຫຼືວ່າຢາງແຜ່ນ, ສ່ວນມາກທີ່ເຫັນກໍຄືເປັນເປີເຊັນກັນທັງນັ້ນ. ແລ້ວເປີເຊັນເທົ່າໃດແມ່ນບໍ່ທຸກຄົນ? ກໍຊິສົງໄສອີກແລ້ວເນາະວ່າໄດ້ເປີເຊັນເທົ່າໃດ. ເວົ້າໄປກໍຊິເຊື່ອບໍ່ລະ? ລະບ່ອນແຕ່ລະທີ່ກໍບໍ່ຄືກັນ. ໃຫ້ພີ່